ບໍ່ເບິດອະ. ນ້ອງເພິ່ນມາແຕ່ງົມຫອຍນີ້ແຫຼະ ຫອຍໂຕນີ້ແຫຼະ. ພໍໄດ້ເປັນອາຫານແລງນະ ເປະຈາເຈີຊ່ຳກີ້. ພໍໄດ້ກິນແຫຼະ ອາຫານແລງນີ້ແອມເດ້ ແອມເດ້ ຄັກ ຄັກທຸກຄົນເອີຍ ແຊບນະ. ອາຫານຕາມລະດູການເດ້ ນີ້ແຫຼະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍນະ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານໃຊ້ຊີວິດໃນຍາມຕອນແລງນະ ວ່າເຂົາເຈົ້າຈະຢູ່ນ້ຳຢູ່ເຊ ເຂົາຈະອາບນ້ຳແບບໃດທຸກຄົນເອີຍນະ. ແລະອີກຢ່າງກໍຈະພາທຸກຄົນໄປເບິ່ງຜູ້ສາວອາບນ້ຳເດີນະ ວ່າເຂົາຈະອາບແບບໃດ ໃຊ້ຊີວິດແບບໃດທຸກຄົນເອີຍ. ເອົ້າ ສອງສາວກຳລັງຂຶ້ນແຕ່ໄປຫາຫອຍ ງົມຫອຍ ເຂົາເຈົ້າວ່າ. ເອົາເວີຍ ຍີເຍເວີຍ ຊື້ເຍເບິ່ນ ເຍເວີຍ ບໍ່ເບິດອະ. ເອີຍ ທຸກຄົນເອີຍ ເບິ່ງ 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 ເຮົາເບິ່ງກ່ອນ ເບິ່ງກ່ອນ ເບິ່ງຫອຍກ່ອນ. ຍີກລໍເວີຍ ເປັນແປລະກິນນະ ແຕ່ຊໍລະ ນະກລໍມາທີ. ນ້ອງເພິ່ນມາແຕ່ງົມຫອຍນີ້ແຫຼະ ຫອຍໂຕນີ້ແຫຼະ. ເອົາ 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 ຂອບໃຈ ຂອບໃຈ. ເອີຍ ພໍແຮງເພື່ອຊິໄດ້ຫອຍນະທຸກຄົນນະ. ຫອຍໂຕນີ້ແຫຼະ ອ້າຍເຄວ່າຊິໄປຫາງົມນະທຸກຄົນເອີຍ ແຖວໆນີ້ ມັນອຶດເດ້ແຖວນີ້. ຖ້າມັນເປັນໂດນ ອາດຈະບໍ່ອຶດທຸກຄົນ. ບໍ່ ຄວັນເປັນກຸ່ມເລີຍ ຄວັນເປັນກຸ່ມເລີຍທຸກຄົນເອີຍ. ດຽວເຮົາຊິຍ່າງໄປພຸ້ນນະທຸກຄົນເອີຍ. ແມ່ນແຫຼະ ແຕ່ວ່າມັນຫອຍ ແຕ່ວ່າມັນຕ່າງກັນກັບຫອຍກີ່ນະ. ເອົາ ຕອນນີ້ກຳລັງເລາະຕາຝັ່ງເຊ ຊິຂ້າມໄປພຸ້ນນະທຸກຄົນເອີຍ ຊິໄປອາບນ້ຳແກງ ອາບນ້ຳແກງຢູ່ພຸ້ນ. ເຮີ້ຍ ອາບນ້ຳໃນຍາມຕອນແລງ. ໂອ້ ເຮົາຊິໄປແບບໃດບໍ່ຊິລິ ໄປໄດ້ບໍ່ແບບນີ້ເຮີ້ຍ? ໄດ້ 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 ຕ້ອງຍ່າງຄືແພະເລີຍ ເຮົາຕ້ອງໄດ້ຍ່າງຄືແພະເລີຍຈຸດນີ້ຊິລິເອີຍ. ເອົາ ເອົາ ຮະ ເຕະບໍ່ເປາະໃນບໍ່? ເບີຍ ເຕະບໍ່ເປາະໃນບໍ່? ໂອ້ ໂອ້ຍ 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 ຄ່ອຍໄປເດີ. ໄດ້ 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 ໄດ້. ເຮົາຕ້ອງໄດ້ຄ່ອຍໄປ. ຫຼິ້ນນ້ຳກ່ອນ ອາບນ້ຳກ່ອນ. ໂອ້ຍ ເວີຍ ເອີຍ ເຢັນດີ ເຢັນດີ ສົດຊື່ນອະຍະ. ໄປ ໄປຫາອາບນ້ຳເລີຍຕອນນີ້. ເຮົາຖືສະບູເປັນທີ່ຮຽບຮ້ອຍແລ້ວທຸກຄົນ. ຫື ຢ່າມັນ ຢ່າມັນ. ເອົາ ດຽວເຮົາຊິຍ່າງທາງນີ້. ເອີຍ ເອີຍ ນ້ອງເພິ່ນອາບແລ້ວທຸກຄົນ. ນັກກະໄວແມ່ຊໍລະ. ນ້ອງອາບນ້ຳແລ້ວກໍຂຶ້ນນະທຸກຄົນເອີຍ. ນ້ອງໄປກຸຕະກອນເປາະບໍ່ ບໍ່ເມື່ອຍບໍ່? ເອີຍ ເພິ່ນເຮັດລະເພິ່ນແລ່ນນີ້ທຸກຄົນ. ຕອນນີ້ກໍຊິອາບນ້ຳ ກວມປຸຍເນາະ ເທເດ້ ເປລະ ອາການເທເດ້ ຕ້ອງສະບູ ຕ້ອງກະຕາບໍ່? ອາການເທເດ້ ຕ້ອງກະຕາບໍ່? ເຂົາເຈົ້າສອນກຸ້ງສອນປາ ວິທີການຫາຢູ່ຫາກິນຂອງເດັກນ້ອຍໃນໝູ່ບ້ານນີ້ແຫຼະທຸກຄົນເອີຍ. ໄກບໍ່? ໄກ ກູ ໂອ້ໂຕ ແຂວຍັງຕົວໆ ຮະ. ເຂົາເຈົ້າສອນປາເກັ່ງທຸກຄົນເດ້. ເອົາ ເອົາ ໃສ່ເບິ່ງປາດູໜ່ອຍ ໃສ່ເບິ່ງດູ ອັນນີ້ບໍ່ປານະ. ເຂົາເຈົ້າສອນປາສອນກຸ້ງຍາມຕອນແລງນະ ພໍໄດ້ເປັນອາຫານແລງ. ບ່າວສາລີເພິ່ນຖາມ ເອີຍ ໄປເບິ່ງເຂົາເຈົ້າງົມຫອຍໄປ ໄປ ແມ່ນ ແມ່ນ ໄປ ໄປ. ຕ້ອງໄປທາງນີ້. ການຍ່າງເຮົາຕ້ອງລະວັງເດ້ ເພາະວ່າມັນຈະມີຂີ້ເຖົ້າຫຼາຍ. ຂີ້ເຖົ້ານະ ມັນຈະເຮັດໃຫ້ເຮົາມື່ນໄດ໋ທຸກຄົນ. ຄຳນີ້ອ້າຍເຄຕ້ອງຈື່ນະ ຖ້າວ່າລົງເສຍາມໃດຕ້ອງໄດ້ຈື່ເວົ້າກັບຄຳນີ້ທຸກຄົນເອີຍ. ເປັນວິດີໂອນີ້ ໂອ້ ອັນນີ້ຄືບ່ອນອາບນ້ຳ ຫຼືວ່າບ່ອນອາບນ້ຳ ເຄື່ອງຂອງເຂົາເຈົ້າ ເຂົາເຈົ້າຈະປະໄວ້ຢູ່ຈຸດນີ້ທຸກຄົນເອີຍນະ. ໂອ້ ນີ້ແຫຼະເຄື່ອງຂອງເຂົາເຈົ້າ ເກີບເຂົາເຈົ້າ ເຂົາເຈົ້າປະໄວ້ແຖວ ເຂົາເຈົ້າປະໄວ້ຢູ່ນີ້ແຫຼະ. ບັນຍາກາດຕອນແລງ ສຽງນ້ຳໄຫຼ ມັນຈະບວກກັບແສງຕາເວັນອ່ອນໆ ຍາມຕອນແລງ. ເຮົາຕ້ອງຄ່ອຍ ໂອ້ຍ. ຝັ່ງພຸ້ນກະຈະແມ່ນບ້ານຄົນນະ ທຸກຄົນໜ້າຈະເຄີຍຮູ້ສຳລັບແກ້ງນີ້ທຸກຄົນເດີນະ. ອີ ຖ້າວ່ານະ ຮອດບຸນສົງການທັງຍັງທຸກຄົນ ເຮົາມາຫຼິ້ນແກ້ງນີ້ຄືຊິມ່ວນຄັກເດີທຸກຄົນນະ. ແຕ່ວ່າຍາມນີ້ນະ ມັນຈະບໍ່ຄ່ອຍໄດ້ມ່ວນປານໃດເດີ. ເປີດຕູ້ເປີດຫຍັງ ໂອ້ ຄືຊິສຸດຍອດນະ ຫຼາຍຄົນ. ລົດຈັກຂ້າມໄດ້ ລົດໄຖກໍຂ້າມໄດ້ເດ້ທຸກຄົນ ຈຸດໆນີ້ນະ. ດຽວເຮົາຊິກໍບໍ່ໄດ້ຂ້າມຝັ່ງພຸ້ນດອກທຸກຄົນ ມີແຕ່ຢູ່ຈຸດນີ້ແຫຼະນະ. ການຫາຢູ່ຫາກິນ ແທ້ນີ້ເຂົາເອີ້ນວ່າການຫາຢູ່ຫາກິນ. ຜູ້ບາງຄົນກໍອາດຈະຕີມອງນີ້ແຫຼະ ຕີນ້ຳໃສ່ມອງ ແລ້ວກໍຕີນ້ຳໄລ່ປາ ຕີນ້ຳໄລ່ປາ. ເອົາ ອັນນີ້ແມ່ນເຂົາເຈົ້າເອົາແຫ່ ເຂົາເອີ້ນວ່າແຫ່ນະ. ໂງ່ນຫີນໂຕນ້ອຍໆນີ້ ເຂົາເຈົ້າເອີ້ນວ່າແຫ່ທຸກຄົນເອີຍ. ໜັກ ໜັກພໍສົມຄວນ. ໂອ້ຍ ເຫັນວ່າເປົານ້ອຍໆ ກໍຈະຮອດ 40-50 ໂລໄດ໋ທຸກຄົນ. ຕາມເທົ່າກີ້ບໍ່? ງົມປາເບິນ. ໂອ້ຍ ງົມຫອຍເນາະ. ນ້ອງເພິ່ນເວົ້າລາວກໍເກັ່ງເດ້ທຸກຄົນ. ກີ້ລາກລອຍບໍ່? ໂອ້ຍ ເຂົາເຈົ້າງົມຫອຍ. ມັນມີສອງຊະນິດໄດ໋ຫອຍເດ້ທຸກຄົນ. ອັນນີ້ ນີ້ ລຸ້ນນີ້ ແລະກະລຸ້ນນ້ອຍລຸ້ນໃຫຍ່. ເຮົາແກງກິນ ຕົ້ມກິນແຊບ ຈ້ຳແຈ່ວແຊບຄັກເດ້ທຸກຄົນ. ມັນເສຍຊົ່ວໂມງເຈີ ອັນງົມນີ້ເສຍຊົ່ວໂມງເຈີ. ຕົວຊົ່ວໂມງຢູ່ອະ. ປະມານ 30 ນາທີ. ວ້າວ ທຸກຄົນເອີຍ ມັນຍັງບໍ່ທັນຮອດຊົ່ວໂມງເດ້ ເຂົາເຈົ້ານັ່ງງົມຢູ່ຈຸດນີ້. ອາການເດີເຈາະນີ້ເພື່ອອອນຕອງບໍ່? 30 ນາທີ ນ້ອງເພິ່ນເວົ້ານະ ບໍ່ຮອດຊົ່ວໂມງ. ຖ້າວ່າຮອດຊົ່ວໂມງກໍອາດຈະເຕັມຄຸເລີຍກໍວ່າໄດ້ທຸກຄົນນະ. ຖ້າວ່າຮອດຊົ່ວໂມງອາດຈະເຕັມຄຸ. ວິທີການງົມຫອຍກໍຕ້ອງໄດ້ເຮັດແບບນີ້ແຫຼະ. ຕ້ອງໄດ້ອາບເອົາແບບນີ້ແຫຼະທຸກຄົນເອີຍນະ. ວິທີການຫາຢູ່ຫາກິນຢູ່ໃນແກ້ງນີ້ນະທຸກຄົນເອີຍ. ການໃຊ້ຊີວິດຢູ່ບ້ານນີ້ກໍຕ້ອງແບບນີ້ແຫຼະນະ. ບັນຍາກາດຕອນແລງບວກກັບແສງແດດອ່ອນໆ ໂຄດເລີຍທຸກຄົນເອີຍນະ. ລະເພາະໄທໝົດເລີຍ ເປັນໄທເນາະ ເປັນເຂີຍຢູ່ນີ້ແຫຼະບັດນີ້ ເປັນເຂີຍໝູ່ບ້ານເຮົານີ້ແຫຼະເນາະ. ບໍ່ມີໝູ່ແລ້ວ ຄັນຢູ່ດົນເຂົາກໍຍຶດຄອງກັນແລ້ວເນາະ. ແມ່ນໆ ເອົາ ນ້ອງເພິ່ນຢູ່ກັບແຟນເພິ່ນນະທຸກຄົນ ກຳລັງຫາອາຫານນີ້ແຫຼະ ເພື່ອຊິ ແມ່ນ. ອາເຕີ ງານແຕ່ງຢູ່ກູແຊັດອາເຕີດອກ ຖ່າຍວິດີໂອ. ແຕ່ງກໍບໍ່ໄດ້ຢູ່ແຫ່ງກລັກເອີຍ ນະ. ຢູ່ໜ້ອຍໜຶ່ງຮູ້ໄດ້ຫຼາຍ ຄັກໄປ. ກໍມາຖ່າຍຄລິບລົງຊ່ອງຢູທູບ ຖ່າຍຫຼາຍບ່ອນ ລະກວດມາທີ່ຮອດນີ້ ລາວຄ່ອຍຫ່າງກັນໄປໄດ້ລຳບາກ. ອາກັນເດີ ຢູ່ຈົວກິລະ ກລໍ ຈົວກລໍ ມາຈົວສວມ ຈົວຊອດ ອ້າວ ທຸກຄົນເອີຍ ເພິ່ນຫາວິທີຕ້ອງອາໄສດ້ວຍຕີນນະ ມືນະເອົາສະວິງ ມືນະຈັບສະວິງ ຕີນນະຂະເຫຍົາ ຂະເຫຍົາອັນກ້ອນຫີນໂຕນ້ອຍໆນະ. ເອີຍ ທຸກຄົນເອີຍ ນີ້ແຫຼະ. ນ້ອງເພິ່ນຫາບໍ່ຮອດ 30 ນາທີ ນ້ອງເພິ່ນເວົ້າມື້ກີ້ ກະໄດ້ຫຼາຍພໍແຮງທຸກຄົນເອີຍ ນະ ເປະຈາເຈີຊ່ຳກີ້ ພໍໄດ້ກິນແຫຼະ ອາຫານແລງນີ້ກໍຖືວ່າໂອເຄແຫຼະທຸກຄົນເອີຍ ແອມເດ້ ແອມເດ້ ຄັກ ຄັກທຸກຄົນເອີຍ ແຊບນະ. ຫອຍນີ້ກໍມັນເປັນອອກຕາມລະດູການມັນເດ້ ອອກຕາມລະດູການ ອາຫານຕາມລະດູການເດ້ ເດ້ ເດ້. ຮະ ແມ່ນ ແມ່ນແຫຼະ ກະແນວກີ້ໄດ້ລອງຕົວ ເອົາ ທຸກຄົນເອີຍ ນະ ບໍ່ໄດ້ເບິ່ງນ້ອງເພິ່ນງົມຫອຍກັບແຟນເພິ່ນນະທຸກຄົນ ແມ່ນ ແມ່ນ ອຶດອັດ ອຶດອັດ ເອົາເຕັມບອກເລີຍ ຈະເອົາບໍ່? ໄປ ເພິ່ນກໍຍ່າງເມືອຕອນນີ້ ເອີຍ ໜາວເນາະ ໄປ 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 ເຄື່ອງຂອງເພິ່ນຢູ່ພຸ້ນແຫຼະ ເຄື່ອງເຫຍບໍ່ດອກກີ້ບໍ່? ແມ່ນບໍ່? ໂອ້ ເອົາ ໄປ ໄປ ອັນນີ້ກໍເພິ່ນໄປຫາກິນ. ນ້ອງເພິ່ນກັບແຟນເພິ່ນລະກຳລັງຊິລຸກຈາກການງົມຫອຍ ການຫາອາຫານໃນເຂດຊົນນະບົດບ້ານເຮົານີ້ແຫຼະທຸກຄົນເອີຍນະ. ສ່ວນແຟນນ້ອງເພິ່ນກໍອາດຈະແມ່ນຄົນລາວນະ ມາແຕ່ຊີນອກຊີໂນພຸ້ນ ນ້ອງເພິ່ນເວົ້າ. ສ່ວນນ້ອງຜູ້ນີ້ກໍອາດຈະແມ່ນຄົນຢູ່ບ້ານນີ້ແຫຼະນະ. ໂອ້ຍ ຂີ້ເຖົ້າຫຼາຍເດ້ຈຸດນີ້ເດ້. ຈີ ຣວຍຈີນະ ລະເວີນ ຈີ ກີ ຣວຍຈີ. ອັນນີ້ອາດຈະແມ່ນເຂົາເຈົ້າດັງໄຟໃນຍາມກາງຄືນເດ້ ເຂົາເຈົ້າຈູດຕົວນີ້ມັນໄໝ້ເລີຍ. ນະ ຕ້ອງໄດ້ຄ່ອຍໄດ້ຍ່າງ ຕ້ອງໄດ້ຄ່ອຍຍ່າງແບບນີ້ທຸກຄົນ. ລາມປຸຍລະ ລາມປຸຍລະ. ໂອ້ຍ ມື່ນໄດ໋ທຸກຄົນເອີຍ ຕ້ອງລະວັງໄດ໋ກັບການຍ່າງ ຍ່າງແຖວນີ້ຕ້ອງມີການລະວັງຫຼາຍ. ນີ້ ການມື່ນນະ ໂອ້ຍ ວ່າ 100% ເລີຍ ຖ້າເຮົາຍ່າງບໍ່ສະຕິບໍ່ລະວັງນະທຸກຄົນ. ນີ້ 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 ໂອ້ຍ ທຸກຄົນ ຕ້ອງຄ່ອຍໄດ້ຍ່າງແຖວນີ້ແຫຼະ. ຖ້າວ່າເຮົາກະໂດດກໍມັນຊິມື່ນເດ້ທຸກຄົນ ຕ້ອງໄດ້ ໂອ້ ລົງໄປເລີຍ ລົງໄປເລີຍອາດຈະສະບາຍ. ໂອ້ ຄວາມມື່ນ ບໍ່ໃຫ້ເວົ້າທຸກຄົນເອີຍ ເດັກນ້ອຍຫຼາຍໃນໝູ່ບ້ານນີ້ນະ. ຫຼຽວໄປທາງໃດກໍເຫັນແຕ່ເດັກນ້ອຍ ສຳລັບຜູ້ສາວນະບໍ່ຄ່ອຍຈະມີ. ອີກຍັງຊົ່ວໂມງໜຶ່ງຜູ້ສາວມີຫຼາຍ ເຂົາເຈົ້າລົງມາທຸກຄົນ. ແຕ່ວ່າຊ່ວງນີ້ນະຍັງບໍ່ຄ່ອຍເຫັນ ຍັງບໍ່ຄ່ອຍໄດ້ເຫັນຜູ້ສາວ. ໃນວິດີໂອກ່ອນກະມີນະທຸກຄົນ. ວິດີໂອອ້າຍເຄໄດ້ຖ່າຍນ້ອງໆລົງເສແກງລະອໍ ອັນນີ້ແຫຼະເຂົາເຈົ້າເອີ້ນແກງລະອໍນະ. ບັນຍາກາດຍາມຕອນແລງ ສ່ວນຫຼາຍນະຕອນແລງນະຄົນຫຼາຍເດ້. ຊົ່ວໂມງນີ້ແຫຼະ ອີກ 1 ຊົ່ວໂມງນີ້ແຫຼະ ຄົນຈະລົງມາທຸກຄົນເນາະ. ແມ່ນບໍ່ດອກແກ ບໍ່ ກູແຕະຢູ່ລະຢາວເອີຍ. ນີ້ໆໆ ເຄລຍນີ້ ແມ່ນບໍ່ ນີ້ໆ ສະບູນີ້ ເບິ່ງວ່າ. ເອົາໄປໃຫ້ສາລີເພິ່ນອາບນ້ຳນະ. ສ່ວນອ້າຍເຄນະບໍ່ຢາກອາບນ້ຳ ອາບຢູ່ເຮືອນ ບໍ່ຢາກອາບຢູ່ນີ້ນະ. ອາບນ້ຳເຊຄືກັນແຫຼະ ແຕ່ວ່າຊິໄປອາບຢູ່ເຮືອນທຸກຄົນ. ເຂົາເຈົ້າມາແຕ່ບ້ານພັກພຸ້ນ ຫຼືວ່າມາແຕ່ເມືອງ ມາແຕ່ຕະຫຼາດນະ ເຂົາເຈົ້າຈະຂີ່ເຮືອຂ້າມໄປ ຜູ້ບາງຄົນນະທຸກຄົນເອີຍ. ຖ້າວ່າຈະຂ້າມລົດຈັກລົດຫຍັງ ເຂົາເຈົ້າຕ້ອງຂ້າມເຮືອໃຫຍ່ເຮືອບັກນັ້ນແຫຼະ ຂ້າມໄປ. ແຕ່ວ່າເຂົາເຈົ້າຂ້າມດ້ວຍໂຕເຂົາເຈົ້າເອງ ກໍເລີຍຕ້ອງໄດ້ພາຍເອົານະ ພາຍເອົາແບບນີ້ແຫຼະ ສະບາຍ. ພາຍໄປຈອດຈຶກບາດນີ້ ຍ່າງຂຶ້ນ. ຍ່າງອອກຈາກຈຸດນັ້ນ ກຳລັງຍ່າງຂຶ້ນທຸກຄົນ. ເປາະລະໄດ້ບໍ່? ເປາະຊອນໃນນະເອເນາະ. ຕອນນີ້ກໍຊິຍ່າງຂຶ້ນບ້ານ. ໂອ້ ເຂົາເຈົ້າໄດ້ປາ. ເຮີ້ຍ ອາກາໂກລະຕະນະອຳເບີນກີ. ເຢາະໆບໍ່? ເຢາະໆ ຮະ? ເອີ ຕົກດອກ. ເບີນຮອດກະ ເຂົາເຈົ້າແຍ່ໄວ້. ຮະ? ນ້ອງເພິ່ນວ່າແຍ່ເອົາຕົວນີ້ທຸກຄົນເອີຍ. ເອີ ເດີບິກຕະຫຼອຍບໍ່? ບິກຕະຫຼອຍບໍ່? ໜ່ວຍດາ ໂອ້ ໜ່ວຍປຶຍແກ. ເຂົາໃສ່ເຫຍື່ອບົ້ງຢູ່ຕິດກັບນ້ຳ ເພິ່ນວ່າທຸກຄົນເອີຍ. ເອີຍ ຫາກິນງ່າຍຢູ່ ຮະ ຫາຢູ່ຫາກິນເປັນ. ມາແຕ່ລະເຈາະໂຕຍລະ. ໂຊ ໂຊ ໄປ ໄປ. ເອີ ພໍໃຈແມ່ສອນມາເຈ ເຈລະ 10,000 ມາເຈ ເຈ 10,000 ບໍ່ໄດ້ເຈ ຮະ 20,000 ມາເລີຍ. ອຸ້ຍ ຄົນດີໆ ມາເຈົ້າ 20,000 ມາເຈລະ. ເອີ ເອົາບໍ່ ໄປມາ ອາຈານກິນມາ ໄປ ຖ່າຍໄວ້ ມາເຈາະຢອກໄວ້ລະ ເອີ ຢອກໄວ້. ສາລີໄດ້ຊື້ປາ ນ້ອງໆເພິ່ນໄດ້ພໍ້ປານ້ອງເພິ່ນທຸກຄົນ. ເຂົາເຈົ້າເອີ້ນວ່າປາຫຼາດ ພາສາລາວເອີ້ນວ່າປາຫຼາດ. 20,000 ກີບ ນ້ອງເພິ່ນຊິຂາຍ. ອອນຈຸບໍ່? ເອີຍ 20,000 ກີບກໍພໍໄດ້ກິນຢູ່ເດ້ທຸກຄົນ. ເອົາໃຫ້ຜູ້ສາວນະ ອ້າວ ຜູ້ສາວນ້ອຍ. ເອົາ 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 ວ່າຊິໃຫ້ຜູ້ສາວ ແຕ່ຜູ້ສາວກໍ ໂອ້ຍ ຜູ້ສາວບໍ່ເອົາທຸກຄົນ. ຢ່າແຫຼະ ຮະ ເອີ ແມ່ມັນມອງຢູ່ ອໍ ອໍ ໜ້າມອງຢູ່. ຕອນນີ້ທຸກຄົນເອີຍ ໝານກອດຍຳເຫຍື່ອເຈາະດາ ໝານຊ່ວຍຈາກ່ອນ ຫາກິນເປັນເດ້ທຸກຄົນ. ສ່ຳນີ້ ອາຍຸສ່ຳນີ້ຫາກິນເປັນ. ນ້ອງເພິ່ນກໍອາຍຸປະມານ 11 12 ປີນີ້ແຫຼະ. ທຸກຄົນເອີຍ ກໍຖືວ່າລ້ຽງຕົນເອງໄດ້. ອັນນີ້ກໍຂາຍ 20,000 ກີບ ກໍຖືວ່າກິນຂະໜົມກິນຫຍັງໄດ້ທຸກຄົນເອີຍ. ເອີ ເປັນບ່ອນອາບນ້ຳເຂົາເຈົ້າ ສຳລັບເຮືອນະ ເຂົາເຈົ້າຈອດປະໄດ໋ ເຮືອທຸກຄົນເອີຍ ເຈົ້າຈອດປະໄວ້ຢູ່ນີ້ນະ ອາລູມີນຽມ. ສອງພໍ່ບ້ານດອງ ອ້າຍພໍ່ບ້ານດອງວ່າ ເຮືອອາລູມີນຽມ. ແມ່ນຫຍັງນະ? ໂອ້ ຄິດວ່າປາ ອ້າຍເຄວ່າປາ ແທ້ຈິງມັນບໍ່ແມ່ນປາທຸກຄົນເອີຍນະ. ເຮືອເຂົາຈອດໄວ້ຢູ່ນີ້ນະ. ຍ່າງຂຶ້ນ ຕອນນີ້ຍ່າງຂຶ້ນຕາພັງເຊຄືເກົ່າ. ໂອ້ຍ ການປະຈົນໄພກັບຂຶ້ນຕາພັງເຊກະນີ້ແຫຼະ ເຮົາຕ້ອງໄດ້ລະວັງ ແລະກະ ຖ້າວ່າເຮົາເຮັດຫົວເຂົ່າອ່ອນກະຕ້ອງໄດ້ລົ້ມທຸກຄົນນະ. ເຮົາຕ້ອງໄດ້ເຮັດແບບແຂງໆໂລດ ຂຶ້ນບ້ານ ເຖິງບ້ານກະ ຕາມໄດ້ຍິນກະມີສຽງເພງໃຫ້ທຸກຄົນນະ ສຽງເພງເຂົາເຈົ້າຕື້ໆຕື້ໆຢູ່. ຢ່າມັນ ໄປ ຂຶ້ນເທິງບ້ານແລ້ວຕອນນີ້. ໂອ້ ເມື່ອຍ.